ໃນວັນທີ 3 ມັງກອນ 2026 ຢູ່ທີ່ຫໍປະຊຸມໃຫຍ່ຂອງເມືອງບໍລິຄັນ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມການກະກຽມຈັດງານກິລາສິລະປະນັກຮຽນມັດທະຍົມທົ່ວແຂວງບໍລິຄຳໄຊ ຄັ້ງທີ 7 ປະຈຳປີ 2026 ຂຶ້ນຢ່າງເປັນທາງການ. ໂດຍການເປັນປະທານຂອງທ່ານ ລົມ ແພງສຸກ ຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ, ໃຫ້ກຽດເຂົ້າຮ່ວມຂອງທ່ານ ທອງໃບ ທອງໄຊ ປະທານຄະນະກຳມະການປົກຄອງເມືອງບໍລິຄັນ, ມີບັນດາຄະນະປະທານກຳມະການປົກຄອງເມືອງເຈັດຕົວເມືອງ ພ້ອມດ້ວຍອະນຸກຳມະການຝ່າຍຕ່າງໆ ໃນຂໍ້ຕົກລົງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ ທ່ານ ຄຳມອນ ອວນວິໄລ ຫົວໜ້າຂະແໜງກິລາກາຍະກຳ ໄດ້ລາຍງານວ່າ ການຈັດການແຂ່ງຂັນກິລາໃນຄັ້ງນີ້ມີແປດປະເພດກິລາ ແລະ ລາຍການສິລະປະວັນນະຄະດີສອງລາຍການຄື ກິລາບານເຕະ, ແລ່ນລານ, ບານສົ່ງ, ກະຕໍ້, ເປຕັງ, ໝາກເສິກ, ໜ້າເກັກ ແລະ ໝາກຂ່າງ. ສິລະປະມີບົດຟ້ອນ ແລະ ຮ້ອງເພງ. ພ້ອມທັງໃຫ້ກຽດຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ສະບັບເລກທີ 877/ຄບສ ລົງວັນທີ 30 ທັນວາ 2025 ວ່າດ້ວຍການອະນຸມັດໃຫ້ເມືອງບໍລິຄັນເປັນເຈົ້າພາບຈັດງານມະຫະກຳກິລາສິລະປະນັກຮຽນມັດທະຍົມສຶກສາທົ່ວແຂວງບໍລິຄຳໄຊຄັ້ງທີ 7 ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 27 ຫາ 30 ມັງກອນ 2026 ນີ້ ແລະ ຂໍ້ຕົກລົງເລກທີ 30/ຄບສ 31/ຄບສ ລົງວັນທີ 13 ມັງກອນ 2026 ວ່າດ້ວຍການແຕ່ງຕັ້ງຄະນະກຳມະການຊີ້ນຳ ແລະ ກຳມະການຮັບຜິດຊອບຝ່າຍຕ່າງໆ, ພ້ອມທັງສະເໜີແຜນການຈັດງານ, ກຳນົດເວລາ ແລະ ສະຖານທີ່ແຂ່ງຂັນ ເພື່ອເຮັດໃຫ້ການແຂ່ງຂັນໃນຄັ້ງນີ້ເຕັມໄປດ້ວຍຄວາມເປັນລະບຽບຮຽບຮ້ອຍ ແລະ ມີຜົນສຳເລັດຢ່າງຈົບງາມ, ທັງເປັນການສົ່ງເສີມສຸຂະພາບກາຍໃຈໃຫ້ແກ່ນັກຮຽນ, ສ້າງຄວາມສາມັກຄີ ແລະ ພັດທະນາພອນສະຫວັນດ້ານກິລາໃຫ້ເປັນພື້ນຖານໃນການຄັດເລືອກນັກກິລາເຂົ້າຮ່ວມການແຂ່ງຂັນໃນລະດັບຊາດ.